ສະບາຍດີທີ່ວຽງຈັນນະພີ່ນ້ອງ, ພົບກັບຊ່ອງບ່າວຄຳພາທ່ຽວຈາໂນເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ແມ່ນວັນທີ 17ເນາະ, ວັນເສົາທີ 17 ເດືອນ 5 ປີ 2025. ບັນຍາກາດທີ່ວຽງຈັນບ້ານເຮົາ, ມື້ນີ້ແມ່ນມື້ສົ່ງສະການຂອງພະອາຈານບຸນມາ ສິມພົມມາເນາະພີ່ນ້ອງ. ເພິ່ນເປັນປະທານ ເພິ່ນຮ້ອງວ່າອີ່ຫຍັງ ພຸດທະສາສະໜາສຳພັນລາວເນາະ ຢູ່ທີ່ປະເທດລາວ ທີ່ຖືວ່າມີຕຳແໜ່ງໃຫຍ່ສຸດໃນບັນດາພະແລ້ວເນາະພີ່ນ້ອງ ວ່າຊັ້ນຊະ. ຖ້າຊິທຽບໃສ່ສະໄໝແຕ່ກີ້ກໍເປັນ ສົມເດັດພະສັງຄະລາດຫັ້ນແຫຼະເນາະ ອົງທີ 6ຂອງລາວເຮົາທີ່ເພິ່ນໄດ້ ມໍລະນະພາບນະພີ່ນ້ອງ. ບັນຍາກາດກໍເຕັມໄປດ້ວຍຄວາມໂສກເສົ້າເນາະ, ທ້ອງຟ້າມືດຄຶ້ມແດ່ຈັກໜ່ອຍມື້ນີ້ ແຕ່ວ່າຝົນບໍ່ຕົກ. ໄປ ໃຫ້ເບິ່ງນຳກັນ ໄປເບິ່ງບັນຍາກາດງານເນາະ ຊິເປັນຈັ່ງໃດ. ດຽວບ່າວຄຳພາໄປຕິດຕາມຮັບຊົມ. ເພິ່ນກໍມີການປິດທາງພີ່ນ້ອງ, ມີການປິດທາງເພື່ອໃຫ້ແຂກ ໃຫ້ ຄົນນີ້ເຂົ້າມາສະດວກສະບາຍເນາະ. ບໍ່ມີລົດລາງພາຫະນະສັນຈອນເປັນອັນຕະລາຍວ່າຊັ້ນຊະເດ້. ວັດໜອງບອນ ວັດນາບອນໃນປັດຈຸບັນ. ພະອາຈານບຸນມາ ສິມພົມມານີ້ ເພິ່ນກໍເປັນ ປະທານອົງການພະພຸດທະສາສະໜາສຳພັນລາວເນາະ ອົງທີ 6ຂອງປະເທດລາວ ນັບຕັ້ງແຕ່ພຸ້ນແຫຼະ ສະໄໝ ປົດປ່ອຍມາເນາະພີ່ນ້ອງ. ຖືວ່າເປັນ ອາຈານໜຶ່ງທີ່ປະຊາຊົນໃຫ້ຄວາມເຄົາລົບນັບຖືຕະຫຼອດມາເນາະ. ສາມບໍ່ຄຳຮູ້ມາກໍມີ ພະອາຈານມະຫາງ່ອນ ດຳລົງບຸນຫັ້ນເນາະ ແລ້ວກະພະອາຈານມະຫາງ່ອນບໍພີ່ນ້ອງ ແລ້ວກະມະຫາຜ່ອງເນາະ ແລ້ວກະອາຈານຫຍັງບຸ ຫຼາຍຄົນນະພີ່ນ້ອງ ບໍ່ຄຳກໍບໍ່ຈື່ຄັກ ກໍພໍຮູ້ຢູ່ໃນອົງວົງການນີ້ຢູ່ເນາະ ແຕ່ອາດຈະບໍ່ຈື່ລະອຽດ. ນີ້ ສະພາບບັນຍາກາດທີ່ວຽງຈັນໃນຍາມແລງ. ນິມົນທ່ານຄະນະກຳມະການແຂກມວນຊົນໄດ້ເຂົ້າເຕັມມວນຊົນເລີຍ. ຄູບາອາຈານເພິ່ນກຳລັງ ສ່ວນຄະນະສົງ ກຳລັງແຫ່ນະພີ່ນ້ອງ ກຳລັງແຫ່ ແຫ່ສິລິລະສັງຂານຂອງອາຈານເຂົ້າມາສູ່ ເດີ່ນຊາປະນະກິດເນາະ. ຈະເລີນພອນ ມວນຊົນໃນແຫ່ເຕັມເລີຍ. ສຳລັບຄະນະສົງ ມີພະຍາ ຮອງປະທານ ອາຈານປະຈຳຄະນະກຳມະການ ແລະ ຄະນະສົງ. ຕອນນີ້ເວລາ4 ໂມງ 10 ນາທີນະພີ່ນ້ອງ ເພິ່ນກໍແຫ່ມາຮອດທີ່ ເດີ່ນສະໜາມແລ້ວເນາະ ກຳລັງຈະເຂົ້າໄປໃນ ຈຸດທີ່ຕັ້ງຂອງພະເມມເນາະ. ເຊີນຄະນະກຳມະການ ເຊີນເຂົ້າມາເພີ່ມເຕີມຂອງຄອບຄົວການນຳພາກລັດ ຫຼັງຈາກເຂົ້າມາຮອດໃນ ເບິ່ງນຳກັນພີ່ນ້ອງ ຈັບພາບໜ້ອຍໜຶ່ງ ພໍໃຫ້ໄດ້ຮັບໄດ້ຊົມເນາະ. ດ້ານໜ້າກໍເປັນພະອາຈານມະຫາເວດເດີພີ່ນ້ອງ ຢູ່ວັດສີສະເກດ ເພິ່ນກໍໄດ້ເຂົ້າຮ່ວມພິທີເນາະ ໂດຍການນັ່ງຢູ່ລາຊະລົດບໍ່ພີ່ນ້ອງ ຖ້າບໍ່ຄຳຈື່ບໍ່ຜິດ ຄົນເຂົ້າຮ່ວມງານກໍເຕັມຢູ່ເດ້ນີ້ນະ. ະເລີນພອນຄອບຄົວການນຳ ມີເບື້ອງເປັນແປດທ່ານ ມາທາງເບື້ອງເຕັນການນຳ ລ້ຽວຂວາລົງມາຕາມຄະນະສົງ. ດຽວບ່າວຄຳເຂົ້າຮົ່ມກ່ອນເນາະ. ອາຈານກໍກຳລັງຈະລົງຈາກຕັ່ງ. ພະສົງນີ້ແມ່ນຈາກທົ່ວປະເທດເລີຍພີ່ນ້ອງເນາະ, ພະສົງທີ່ມາຮ່ວມງານເນາະ ຈາກທົ່ວປະເທດເລີຍ. ຈະເລີນພອນຍາດໂຍມມວນຊົນທີ່ເຂົ້າຮ່ວມພິທີ ໄດ້ເຂົ້າຈຸດເຕັນມວນຊົນ. ເດັກນ້ອຍຜູ້ໃຫຍ່ເນາະ ການນຳ ທະຫານ ຕຳຫຼວດ ເຂົ້າຮ່ວມກັນພ້ອມພຽງພີ່ນ້ອງເອີຍ. ຄະນະພິທີການສຳລັບຂັນໝາກເບັງ ນຳຄອບຄົວການນຳພັກລັດຂັ້ນສູງ ວາງໄວ້ຈຸດໃດ ຈະເລີນພອນທາງຄະນະກຳມະການໄດ້ຮັບ ແລະ ໄດ້ແຈ້ງ. ຄະນະຄອບຄົວການນຳພັກລັດຂັ້ນສູງ ຈະເລີນພອນທາງເບື້ອງເຕັນຄອບຄົວການນຳພັກລັດ ມວນຊົນຈະເລີນພອນໄດ້ແຍກໄປໃນຈຸດເຕັນມວນຊົນ ຄະນະສົງ ກະກຽມທີ່ຈະເຄື່ອນຍ້າຍ ໄດ້ເຂົ້າມາເບື້ອງເຕັນຄະນະສົງ ສະລີລະເຂົ້າໃນພະເມມນະພີ່ນ້ອງ. ຄະນະຈັດຕັ້ງພິທີສຳລັບໝາກເບັງນຳຄອບຄົວການນຳພັກລັດຂັ້ນສູງ ທີ່ໄດ້ຖືໝາກເບັງທັງແປດທ່ານ ທາງຄະນະຈັດຕັ້ງພິທີນິມົນ ແລະ ຈະເລີນພອນໄດ້ເບິ່ງໃນການຈັດຕັ້ງ. ມື້ນີ້ແມ່ນຕອນແລງຂອງວັນທີ 17 ພຶດສະພາ ປີ 2025 ນະ ທີ່ວຽງຈັນບ້ານເຮົາ ຕາມທີ່ເຫັນນີ້ເນາະ. ນິມົນພະສົງອົງເນນໄດ້ເຂົ້າເຕັນ ທ້ອງຟ້າ ສຳລັບສະຖານທີ່ນັ່ງຂອງພະສົງອົງເນນ ຈະເລີນພອນອອກຕົນຍາດໂຍມ ເພາະວ່າພະສົງອົງເນນມີເປັນຈຳນວນຫຼາຍ ເຕັນມວນຊົນອອກຕົນຍາດໂຍມ ຈະເລີນພອນໄດ້ເຂົ້ານັ່ງສະຖານທີ່ທັງເບື້ອງຫຼັງທັງເບື້ອງໜ້າ. ທາງເບື້ອງໜ້າຫຍ້າທຽມສີແດງ ຈະເປັນທາງຄະນະດົນຕີທີ່ມາກັບຂະບວນ. ນິມົນພະສົງອົງເນນໄດ້ເຂົ້າສູ່ສະຖານທີ່ສຳລັບພະສົງອົງເນນທີ່ມາຮ່ວມພິທີເກົ້າຕົວເມືອງໃນນະຄອນຫຼວງວຽງຈັນ ແລະ ຈາກຕ່າງແຂວງ ສິດສານຸສິດທີ່ເດີນທາງມາຈາກທຸກສາລະທິດ. ຖ້າຟັງການບັນຍາຍຂອງໂຄສົກກໍແລ້ວກັນນະພີ່ນ້ອງ. ສຳລັບສະຖານທີ່ນັ່ງ ສຳລັບພະສົງອົງເນນ ຕັ່ງທາງເບື້ອງຫຼັງ ອາດຈະນັ່ງໄດ້ສະດວກຫຼືບໍ່ສະດວກ ກະນິມົນໄດ້ຫາຈຸດນັ່ງຕາມຄວາມເໝາະສົມ. ພະສົງອົງເນນມາຈາກທຸກສາລະທິດ ມວນຊົນສັດທາສາທຸຊົນ ອອກຕົນຍາດໂຍມ ພໍ່ແມ່ອອກຕົນຍາດໂຍມທ່ານທັງຫຼາຍທີ່ມາຮ່ວມພິທີກໍເຊັ່ນດຽວກັນ. ສຳລັບເບື້ອງເຕັນມວນຊົນ ຕັ່ງທີ່ໄດ້ຕຽມໄວ້ ກໍຖືວ່າຈຳນວນສົມຄວນ. ຖ້າຍາດໂຍມອາດຈະບໍ່ພຽງພໍໃນການນັ່ງ ກໍຈະເລີນພອນຫາຈຸດນັ່ງໃນຈຸດທີ່ເໝາະສົມ. ສ່ວນຄອບຄົວການນຳພັກລັດຢູ່ທາງເບື້ອງ ໃນຂະນະນີ້ທີ່ທາງຄະນະຈັດຕັ້ງພິທີ ໃນຄະນະຊາປະນະກິດລະດັບຊາດທີ່ໄດ້ຮັບຜິດຊອບໃນສ່ວນຂອງຄອບຄົວການນຳພັກລັດ ກຳລັງໄດ້ ຄົນມາຮ່ວມງານກໍຄັບຄັນໜາແໜ້ນກັນທົ່ວໜ້ານະພີ່ນ້ອງ. ໃນຂະນະນີ້ຄະນະພິທີການ ແລະ ສະຖານທີ່ກຳລັງຈັດກຽມຄວາມພ້ອມ. ຄະນະກຳມະການ ອາກາດກໍຮ້ອນແດ່ຈັກໜ້ອຍໜຶ່ງນະ ຄະນະຜູ້ປະຕິບັດວຽກງານໃນແຕ່ລະສ່ວນ ຢ້ານແຕ່ໂທລະສັບດັບກ່ອນ. ດຽວເບິ່ງຈັງຫວະນຳກັນວ່າຊິຖ່າຍໄດ້ຈັ່ງໃດ. ໄດ້ດຳເນີນຕາມວາລະພິທີ. ກຳລັງເຄື່ອນຍ້າຍ ຫີບສົບນະພີ່ນ້ອງ. ລົງ ເພື່ອຈະຍໍ ຫີບໄປສູ່ຫໍພະເມມເນາະ. ຈະເລີນພອນມວນຊົນທຸກທ່ານໄດ້ເຂົ້າປະຈຳທີ່. ຂໍຈະເລີນພອນທຸກທ່ານໄດ້ເຂົ້າປະຈຳທີ່. ກຳລັງຍ້າຍຫີບລົງນະພີ່ນ້ອງ, ກຳລັງຍ້າຍຫີບລົງ. ຈະເລີນພອນມວນຊົນທຸກທ່ານໄດ້ເຂົ້າປະຈຳທີ່. ຈະເລີນພອນທຸກທ່ານໄດ້ຍ່າງດ້ວຍການສະຫງົບ. ນິມົນທາງຄະນະກຳມະການ ຄະນະຈັດຕັ້ງພິທີໄດ້ແຈ້ງສັດທາມວນຊົນທຸກທ່ານເຂົ້າປະຈຳທີ່. ຕາກ້ອງນີ້ກະເຕັມແລ້ວພີ່ນ້ອງ, ທັງນັກຂ່າວແດ່ ທັງມືສະໝັກຫຼິ້ນແດ່ເນາະ ເຕັມທຸກຄົນ. ກຳລັງຊິເຂົ້າແລ້ວພີ່ນ້ອງ, ກຳລັງຈະເຄື່ອນຍ້າຍສະລີລະສັງຂານຂອງພະອາຈານບຸນມາ. ຈະເລີນພອນອອກຕົນຍາດໂຍມໄດ້ເຂົ້າປະຈຳທີ່, ມວນຊົນທັງຫຼາຍທີ່ມາຮ່ວມພິທີໃນການຖວາຍເພີງໃນມື້ນີ້. ນິມົນທາງຄະນະກຳມະການ ຄະນະຈັດຕັ້ງພິທີໄດ້ເບິ່ງຄວາມເປັນລະບຽບຮຽບຮ້ອຍ ແລະ ຈົບງາມ ກ່ອນທີ່ຈະໄດ້ເຂົ້າສູ່ວາລະພິທີທາງການ. ຄະນະກຳມະການສຳລັບໂກດໄດ້ໄປທາງເບື້ອງທີ່ທາງຄະນະກຳມະການຈັດຕັ້ງ ທາງເບື້ອງມວນຊົນ. ນິມົນທາງພະອາຈານສຳນຽງ. ກຳລັງເຄື່ອນຍ້າຍໄປນະພີ່ນ້ອງ. ນິມົນທາງພະອາຈານ ໂຄ້ງພີ້ເລີຍກໍໄດ້ ນິມົນໂຄ້ງເລີຍ. ນິມົນຄະນະກຳມະການໄດ້ແຈ້ງ. ກຳລັງເຄື່ອນຍ້າຍ. ອັນດັບຕໍ່ໄປ ຂ້າພະເຈົ້າ ລັດຕະນະນິມົນ ພະອາຈານ ປ.ທ. ທິປະໄຕ ໄມລີຈິດ ຄະນະປະຈຳສູນກາງ ອພສ ຫົວໜ້າອົງການສູນກາງ ອພສ ໄດ້ເມດຕາເປັນອົງດຳເນີນພິທີທາງການ. ຕອນເຊົ້ານີ້ເພິ່ນຈະວາງ ຕອນ 4 ໂມງນີ້ເພິ່ນຈະວາງເພີງເຢັນນະພີ່ນ້ອງ ແລະ ຫຼັງຈາກນີ້ປະມານ 7 ໂມງເຄິ່ງ 8 ໂມງ ເພິ່ນຈະວາງເພີງຮ້ອນ. ກະເບິ່ງໄປຕາມໄລຍະເນາະ. ຂໍນ້ອມໄຫວ້ພະລັດຕະນະໄຕ, ຂໍອະພິວັນທະນານ້ອມຖວາຍຄວາມເຄົາລົບແດ່ພະອາຈານໃຫຍ່ ມະຫາບຸນມາ ສີມະພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ທີ່ໄດ້ລະສັງຂານ. ຂໍນ້ອມຖວາຍຄວາມເຄົາລົບແດ່ພະອາຈານໃຫຍ່ ມະຫາເວດ ມະເສໄນ, ຈະເລີນພອນການນຳພັກລັດ ແລະ ອອກຕົນຍາດໂຍມທັງຫຼາຍ. ຂະນະນີ້ ການເຄື່ອນຍ້າຍທີ່ບັນຈຸສະລີລະສັງຂານຂອງພະອາຈານໃຫຍ່ຂຶ້ນສູ່ຫໍພະເມນ, ຂໍກາບອາລາທະນານິມົນຄະນະສົງ, ການນຳ, ຂໍຈະເລີນພອນການນຳພັກລັດ, ອອກຕົນຍາດໂຍມໄດ້ຢືນຂຶ້ນເພື່ອສະແດງຄວາມເຄົາລົບຕໍ່ສະລີລະສັງຂານ ດວງຈິດດວງຍານຂອງພະອາຈານໃຫຍ່ມະຫາບຸນມາ ສີມະພົມ. ອາກາດກໍຮ້ອນຢູ່ເນາະ ແຕ່ວ່າມີລົມພີ່ນ້ອງເອີຍ ບໍ່ເຖິງກັບວ່າແດດຈັດເນາະ ແດດບາງໆ ນີ້. ຢູ່ອ້ອມຫໍພະເມມກະເປັນການຈຳລອງປ່າຫິມະພານເນາະພີ່ນ້ອງ. ປ່າຫິມະພານມີການຕົບແຕ່ງສວຍງາມເນາະ. ມີການວຽນສະລີລະສັງຂານອ້ອມຫໍພະເມມສາມຮອບພີ່ນ້ອງ. ເບິ່ງນີ້ເດ້ ຄົນເຂົ້າຮ່ວມງານນີ້ກະເຕັມເລີຍພີ່ນ້ອງເອີຍ ເຕັມເດີ່ນທາດຫຼວງ. ຄົນຫຼາຍອີ່ຫຼີ. ເບິ່ງໂທລະທັດມັນອອກ ອອກເລີຍຊິບໍ່ອອກ. ມວນຊົນເຂົ້າຮ່ວມປະມານນີ້ເດີພີ່ນ້ອງເດີເນາະ ເບິ່ງຕາມກ້ອງເລີຍລະ. ແລ້ວກະສະພາແຫ່ງຊາດເນາະ ຈອມສູງໆ ກະແມ່ນຫໍທຳມະສະພາ ໂຕເຕັນບາງນີ້ກະເປັນພະທາດຫຼວງ. ນີ້ມັນເດີ່ນທາດຫຼວງໃນປັດຈຸບັນເນາະ ພໍໄດ້ເບິ່ງນຳກັນ. ເພິ່ນກຳລັງເຄື່ອນຍ້າຍສະລີລະເຂົ້າສູ່ຈຸດທີ່ຕັ້ງເດີພີ່ນ້ອງ ຫຼັງຈາກວຽນໄດ້ສາມຮອບແລ້ວເນາະ. ສາທຸ ຂໍອະນຸໂມທະນາ ຂໍນິມົນໄດ້ຈະເລີນພະພອນ. ລຳດັບຕໍ່ໄປເປັນພິທີເກັບທຸງໂດຍກອງກຽດຕິຍົດ ແລະ ຂໍຈະເລີນພອນຄະນະສູນກາງແນວລາວສ້າງຊາດ ໄດ້ຂຶ້ນຮັບທຸງສາສະໜາຈາກກອງກຽດຕິຍົດ ແລ້ວນຳມາມອບຄືນສູ່ສູນກາງ ອພສ. ຈະເລີນພອນທ່ານອາຈານຄຳຢາດ ລາຊະດາວົງ ຫົວໜ້າກົມສາສະໜາສູນກາງແນວລາວສ້າງຊາດ. ດຽວກໍຈະມີການປະກອບ ເມມເນາະພີ່ນ້ອງນະ ມີຖານຮອງມີຫຍັງຕາມລຳດັບຫັ້ນລະ. ທະຫານກອງກຽດຕິຍົດເນາະ ຊາປະນະກິດທີມງານຊາປະນະກິດລະດັບຊາດວ່າຊັ້ນຊະ ກະເປັນຜູ້ຮັບຜິດຊອບໃນຄັ້ງນີ້ເນາະ. ການນຳກໍເຂົ້າຮ່ວມຢູ່ຫັ້ນພີ່ນ້ອງ. ກ້ອງກໍບໍ່ແຈ້ງປານໃດເດ້ ຊູມໄກໂພດເນາະ ອາກາດຮ້ອນ. ເອົາເປັນວ່າເບິ່ງໂຕຫຼັກໆນີ້ຊະເນາະ. ປ່າຫິມະພານເພິ່ນນະ ມີນົກນັ້ນນົກນີ້ເນາະ. ສົມພະກຽດຂອງເພິ່ນເນາະ ສົມພະກຽດຂອງເພິ່ນ. ໃສ່ຂອບບໍ່ແມ່ ໃສ່ຂອບບໍ່ ໃສ່ດອກ ບໍ່ມີເງິນມີຄຳ. ຕົວໃນຕາເວັນຕົກເອົາອີກ ໄປໄຟງາມແຫຼະ. ແມ່ໃຫຍ່ເອົາເລີຍແມ່ ໄດ້ແລ້ວ ພໍໄປໄວ້ລະນຶກ. ແມ່ໄດ້ແລ້ວບໍ່? ໂອ້ຍ ຫຼາຍແລ້ວລະ. ເຮືອນຂ້ອຍກໍຂາຍໄດ້ຄືກັນ ຫາກວ່າ ແຕ່ວ່າພຽງວ່າເອົາເມືອໄວ້ລະນຶກ. ສາທຸ ໄດ້ແລ້ວ ຂໍອະນຸໂມທະນາ. ອີກເທື່ອໜຶ່ງ ຂໍນ້ອມໄຫວ້ພະລັດຕະນະໄຕ ອັນເປັນທີ່ເຄົາລົບຢ່າງສູງສົ່ງຂອງສາສະນິກະຊົນທັງຫຼາຍ. ຂໍອະພິວັນທະນານ້ອມຖວາຍຄວາມເຄົາລົບແດ່ສະລີລະສັງຂານ ດວງຈິດດວງຍານຂອງພະອາຈານໃຫຍ່ມະຫາບຸນມາ ສິມມະພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ທີ່ເຄົາລົບຢ່າງສູງຍິ່ງ. ຂໍນ້ອມນະມັດສະການພະມະຫາເຖລານຸເຖລະ ທັງພາຍໃນ ແລະ ຕ່າງປະເທດທີ່ເຄົາລົບຢ່າງສູງ. ຂໍເຕີມຈະເລີນພອນບັນດາທ່ານການນຳພັກລັດ, ບັນດາທ່ານອະດີດຜູ້ນຳພັກລັດທີ່ນັບຖື. ຈະເລີນພອນຄອບຄົວການນຳພັກລັດ, ແຂກຕ່າງປະເທດ, ທູດຕານຸໂທດ, ຍາດຕິທຳ, ເພື່ອນມິດສະຫະທຳມິກ, ສາສະນິກະຊົນລາວບັນດາເຜົ່າທີ່ເຂົ້າຮ່ວມໃນງານພິທີ. ບັນດາທ່ານທັງຫຼາຍ, ນັບຕັ້ງແຕ່ພະອາຈານໃຫຍ່ໄດ້ລະສັງຂານລົງ ຕັ້ງແຕ່ວັນທີ 17 ເດືອນເມສາ ມາເຖິງວັນທີ 17 ເດືອນພຶດສະພາ 2025 ພ.ສ. 2568 ໄດ້ມີສາຍທານສັດທາ ອອກຕົນຍາດໂຍມ ທັງພາຍໃນ ແລະ ຕ່າງປະເທດ ໄດ້ເຂົ້າມາບຳເພັນບຸນກຸສົນ ນ້ອມອຸທິດບູຊາຖວາຍບຸນແດ່ດວງຈິດດວງຍານຂອງພະອາຈານໃຫຍ່ ເຊິ່ງມີຈຳນວນຜ້າໄຕທັງໝົດ ຂໍອະໄພ 1117 ໄຕ. ບັນດາສາຍທານສັດທາທີ່ເຂົ້າມາເປັນສັດທາ ສູດອະພິທຳມະຕິກາຖວາຍບຸນ ເປັນຈຳນວນ 125 ຄະນະ ປະມານ 9,000 ຄົນ ແລະ ມີແຂກທີ່ເຂົ້າມາເປັນເຈົ້າພາບເຈົ້າສັດທາຈາກຕ່າງປະເທດ ມີຢູ່ 16 ຄະນະ ແລະ ມີສານອາໄລຈາກຕ່າງປະເທດ 14 ສະບັບ ເຂົ້າຮ່ວມພິທີອ່ານສານອາໄລໃນຕອນເຊົ້າຂອງມື້ນີ້ ແລະ ຮ່ວມງານພິທີຊາປະນະກິດພະອາຈານໃຫຍ່ໃນພາກບ່າຍ ຈຳນວນ 17 ປະເທດ. ມີສະຖານເອກອັກຄະລັດຖະທູດ ແລະ ລາຊະອານາຈັກທູດທີ່ປະຈຳຢູ່ ສປປ ລາວ ໄດ້ເຂົ້າຮ່ວມໃນງານພິທີ ມີສະຖານເອກອັກຄະລັດຖະທູດສະຫະພາບມຽນມາ ແລະ ເອກອັກຄະລັດຖະທູດລາຊະອານາຈັກໄທ ແລະ ມີພີ່ນ້ອງຕ່າງສາສະໜາ ພະສັງຄະລາດປະຈຳ ສປປ ລາວ ຂອງສາສະໜາຄຣິດໂຣມັນກາໂຕລິກ ໄດ້ເຂົ້າຮ່ວມໜຶ່ງຄະນະ. ພະມະຫາເຖລານຸເຖລະ ການນຳພັກລັດ ແລະ ຜູ້ມີກຽດທຸກໆທ່ານ ທັງພາຍໃນ ແລະ ຕ່າງປະເທດ, ໃນທ່າມກາງຄວາມເສົ້າໂສກເສຍດາຍ ແລະ ຄວາມອາໄລອາວອນຢ່າງສຸດຊຶ້ງ ຂອງພະມະຫາເຖລານຸເຖລະ, ການນຳພັກລັດ, ພະສົງສາມະເນນ, ສາສະນິກະຊົນລາວບັນດາເຜົ່າ ຕໍ່ການຈາກໄປຢ່າງບໍ່ມີວັນກັບຄືນຂອງພະອາຈານໃຫຍ່ມະຫາບຸນມາ ສິມມະພົມ ພະມະຫາເຖລະເຈົ້າ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ອົງທີ 6 ສະໄໝທີ 8 ກຳມະການສູນກາງແນວລາວສ້າງຊາດ ທີ່ເຄົາລົບບູຊາອັນສູງສົ່ງ. ມື້ນີ້ພວກເຮົາມາເຕົ້າໂຮມກັນທີ່ສະໜາມຫຼວງ ເພື່ອຮ່ວມພິທີຊາປະນະກິດສະລີລະສັງຂານ ນ້ອມສົ່ງດວງວິນຍານຂອງພະອາຈານໃຫຍ່ ປະທານສົງສູນກາງ ອປສ ຢ່າງເປັນທາງການ ເພື່ອສະແດງຄວາມຮູ້ບຸນຄຸນ ກະຕັນຍູກະຕະເວທິຕາ ແລະ ກາບໄຫວ້ພະອາຈານໃຫຍ່ເປັນຄັ້ງສຸດທ້າຍ ແລະ ເຮັດໃຫ້ພິທີຊາປະນະກິດສະລີລະສັງຂານຂອງພະອາຈານໃຫຍ່ ດຳເນີນໄປຢ່າງສົມກຽດ ແລະ ສອດຄ່ອງກັບຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ຕໍ່ໄປຂໍກາບອາລາທະນານິມົນ ພະອາຈານໃຫຍ່ມະຫາເວດ ມະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຂຶ້ນກ່າວບົດໄວ້ອາໄລຕໍ່ດວງວິນຍານຂອງພະອາຈານໃຫຍ່ມະຫາບຸນມາ ສິມມະພົມ. ຂໍກາບອາລາທະນານິມົນດ້ວຍຄວາມເຄົາລົບຢ່າງສູງ. ລົງມັນເປັນຕູ້ເປັນເຕົາ. ພວກເຮົາທັງຫຼາຍ ອັນມີພະເຖລານຸເຖລະ ຜູ້ນຳພັກລັດ, ແຂກຈາກຕ່າງປະເທດ, ທູຕານຸທູດ, ພຸດທະສາສະນິກະຊົນລາວບັນດາເຜົ່າ ໄດ້ມາເຕົ້າໂຮມກັນຢູ່ ນະ ທີ່ນີ້ ເພື່ອເປັນການນ້ອມກາບໄຫວ້ສົ່ງດວງວິນຍານຂອງພະອາຈານໃຫຍ່ ມະຫາບຸນມາ ສິມມະພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ກຳມະການສູນກາງແນວລາວສ້າງຊາດ ເປັນຄັ້ງສຸດທ້າຍ. ພະອາຈານໃຫຍ່ມະຫາບຸນມາ ສິມມະພົມ ເກີດເມື່ອວັນອາທິດ ວັນທີ 1 ສິງຫາ ປີ 1934 ປີ ຈ ແຮມ 5 ຄ່ຳ ພ.ສ. 2477 ທີ່ບ້ານທ່ານ້ອງ ຕາແສງເວີນ ເມືອງມຸນລະປາໂມກ ແຂວງຈຳປາສັກ ໃນຄອບຄົວຊົນຊັ້ນຊາວນາ ຊົນເຜົ່າລາວ ເປັນບຸດຂອງພໍ່ຄ້າຄຳສິງ ສິມມາພົມ ແລະ ແມ່ບົວທອງ ສິມມາພົມ ມີອ້າຍເອື້ອຍນ້ອງຮ່ວມກັນເຈັດຄົນ, ຍິງສາມຄົນ. ປັດຈຸບັນຢູ່ບ້ານຝາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ປະຫວັດ ແລະ ການເຄື່ອນໄຫວສາສະນະກິດຂອງພະອາຈານໃຫຍ່ມີດັ່ງນີ້. ປີ 1941 ໄດ້ເຂົ້າຮຽນຢູ່ທີ່ໂຮງຮຽນປະຖົມວັດທຳມະລັງສີ ບ້ານທ່າແຮ່ ເມືອງມຸນລະປາໂມກ ແຂວງຈຳປາສັກ. ປີ 1946 ເວລານັ້ນອາຍຸຂອງເພິ່ນພຽງ 12 ປີ, ຍ້ອນຈິດໃຈຮັກຊາດຍັງເຍົາໄວ, ເພິ່ນຈຶ່ງໄດ້ເຂົ້າຮ່ວມການປະຕິວັດ ໂດຍການຊ່ອຍລຳລຽງສະບຽງອາຫານ, ສົ່ງຈົດໝາຍໃຫ້ແກ່ນັກປະຕິວັດ ແລະ ປະຈຳຢູ່ເຂດແຂວງພາກໃຕ້ ແລະ ແຂວງຈຳປາສັກ ໂດຍສະເພາະເມືອງສຸຂຸມາ, ເມືອງມຸນລະປາໂມກ ແຂວງຈຳປາສັກ. ປີ 1954 ຍ້ອນຈິດໃຈຝັກໃຝ່ໃນພຸດທະສາສະໜາ ເພື່ອສຶກສາທຳມະວິໄນ, ເພິ່ນຈຶ່ງໄດ້ລາຈາກທາງໂລກ, ໄດ້ເຂົ້າອຸປະສົມບົດເປັນພະພິກຂຸ ຢູ່ທີ່ວັດສີດາຈັນ ບ້ານກອກ ດອນໄຊ ເມືອງພະຍາໄຟ ປັດຈຸບັນເມືອງສຸຂຸມາ ແຂວງຈຳປາສັກ. ປີ 1957 ໄດ້ໄປຮຽນປະລິຍັດຕິທຳ ນັກທຳຊັ້ນຕີ ຊັ້ນໂທ ຢູ່ທີ່ວັດຫຼວງບໍພິດວິທະຍາລາມ ເມືອງໂພນທອງ ແຂວງຈຳປາສັກ. ປີ 1958 ໄດ້ຮັບການແຕ່ງຕັ້ງໃຫ້ເປັນເຈົ້າອະທິການວັດຫຼວງບໍພິດວິທະຍາລາມ, ໄດ້ຮັບການແຕ່ງຕັ້ງເປັນຜູ້ບໍລິຫານກິດຈະການຄະນະສົງ. ປີ 1964 ໄດ້ເຂົ້າຮຽນຊັ້ນມັດທະຍົມສຶກສາ ປະລິຍັດຕິທຳຊັ້ນເອກ ທີ່ໂຮງຮຽນປະລິຍັດຕິທຳ ວັດໂພທິລັດຕະນະສາສະດາລາມ. ຈາກນັ້ນໄດ້ເດີນທາງເຂົ້າສູ່ນະຄອນຫຼວງວຽງຈັນ ເພື່ອສຶກສາຕໍ່ໂຮງຮຽນບາລີຊັ້ນສູງ ໂດຍເຂົ້າພັກອາໄສຢູ່ທີ່ວັດສົມສະຫງັດ ບ້ານຝາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ປີ 1968 ໄດ້ຖືກແຕ່ງຕັ້ງໃຫ້ເປັນເຈົ້າອະທິການວັດສົມສະຫງັດ ບ້ານຝາຍ ແລະ ໄດ້ສອບເສັງຊັ້ນມັດທະຍົມສຶກສາສົງ. ປີ 1976 ໄດ້ຖືກແຕ່ງຕັ້ງໃຫ້ເປັນປະທານ ພສລ ຕາແສງໂພນໄຊ ແລະ ເປັນຮອງປະທານ ພສລ ເມືອງໄຊເສດຖາ ກຳແພງນະຄອນວຽງຈັນ ແລະ ເປັນຄະນະສຶກສາສົງກຳແພງນະຄອນວຽງຈັນ. ປີ 1989 ເພິ່ນໄດ້ຮັບນິມົນຈາກພີ່ນ້ອງຄົນເຊື້ອຊາດລາວຢູ່ຕ່າງປະເທດ ແລະ ໄດ້ຖືກແຕ່ງຕັ້ງຈາກ ພສລ ສູນກາງ ໃຫ້ໄປປະຕິບັດສາສະນະກິດ ເພື່ອເຜີຍແຜ່ພຸດທະສາສະໜາ ໂຜດອອກຕົນຍາດໂຍມທີ່ປະເທດອົດສະຕາລີ ແລະ ອາເມລິກາ ເປັນເວລາ 14 ເດືອນ ຈຶ່ງໄດ້ກັບປະເທດ. ປີ 1998 ໄດ້ຖືກແຕ່ງຕັ້ງໃຫ້ເປັນຄະນະປະຈຳ ພສລ ອພສ ກຳແພງນະຄອນວຽງຈັນ, ເປັນຮອງຫົວໜ້າກຳມາທິການສຶກສາສົງກຳແພງນະຄອນວຽງຈັນ. ປີ 1999 ໄດ້ຖືກແຕ່ງຕັ້ງເປັນປະທານ ອພສ ເມືອງໄຊເສດຖາ ກຳແພງນະຄອນວຽງຈັນ, ທັງເປັນກຳມະການແນວລາວສ້າງຊາດ ກຳແພງນະຄອນວຽງຈັນ. ປີ 2000 ໄດ້ຖືກແຕ່ງຕັ້ງໃຫ້ເປັນຮອງປະທານ ປພສ ກຳແພງນະຄອນວຽງຈັນ, ເປັນຫົວໜ້າກຳມາທິການສຶກສາສົງ ກຳແພງນະຄອນວຽງຈັນ. ປີ 2004 ໄດ້ຖືກແຕ່ງຕັ້ງເປັນຄະນະປະຈຳສູນກາງ ປພສ, ຮອງຫົວໜ້າກຳມາທິການປົກຄອງສົງຂັ້ນສູນກາງ. ປີ 2010 ໄດ້ຖືກແຕ່ງຕັ້ງເປັນຮອງປະທານສູນກາງ ອພສ, ຫົວໜ້າກຳມາທິການປົກຄອງສົງຂັ້ນສູນກາງ. ປີ 2015 ໄດ້ຮັບສະມະນະສັກເປັນພະອັກຄະມະຫາສັດທຳມະໂຊຕິກະທັດສະ ຈາກລັດຖະບານສະຫະພາບມຽນມາ. ປີ 2016 ໄດ້ຮັບດຸດສະດີບັນດິດກິດຕິມະສັກ ສາຂາພຸດທະສາສະໜາ ຈາກມະຫາວິທະຍາໄລມະຫາຈຸລາລົງກອນລາຊະວິທະຍາໄລ ລາຊະອານາຈັກໄທ. ປີ 2016 ເປັນຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຜູ້ຊີ້ນຳກຳມາທິການປົກຄອງສົງຂັ້ນສູນກາງ. ປີ 2021 ອີງຕາມມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 8 ພະອາຈານໃຫຍ່ກໍໄດ້ຮັບການແຕ່ງຕັ້ງເປັນປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລະ ໄດ້ຮັບການແຕ່ງຕັ້ງເປັນກຳມະການສູນກາງແນວລາວສ້າງຊາດ ຈົນຮອດປັດຈຸບັນ. ປີ 2023 ໄດ້ຮັບສະມະນະສັກເປັນພະອະພິທະສະອັກຄະມະຫາສັດ ສັດທຳມະໂຊຕິກະ ຈາກລັດຖະບານສະຫະພາບມຽນມາ. ຕະຫຼອດໄລຍະແຫ່ງການດຳລົງຕົນເປັນເພດພົມມະຈັນ, ພະອາຈານໃຫຍ່ໄດ້ຕັ້ງໃຈສຶກສາຮ່ຳຮຽນ, ປະພຶດປະຕິບັດພະທຳວິໄນ ແລະ ກິດຈະວັດຂອງສົງບໍ່ມີອັນດ່າງພ້ອຍ. ເພິ່ນໄດ້ບຳເພັນພຽນຝຶກຝົນຫຼໍ່ຫຼອມຕົນເອງ, ພ້ອມທັງອຸທິດກຳລັງກາຍ, ກຳລັງໃຈ ເພື່ອຄວາມສຸກຂອງພຸດທະສາສະນິກະຊົນ, ປະກອບສ່ວນວຽກງານຂອງຊາດ ແລະ ພຸດທະສາສະໜາຢ່າງມີຄວາມຫ້າວຫັນ ແລະ ບໍ່ຮູ້ອິດຮູ້ເມື່ອຍ, ປະຕິບັດສາສະນະກິດ, ເຜີຍແຜ່ພຸດທະສາສະໜາຢູ່ພາຍໃນ ແລະ ຕ່າງປະເທດ. ນຳພາອອກຕົນຍາດໂຍມສ້າງສາສະນະວັດຖຸຕ່າງໆ ຈຳນວນຫຼວງຫຼາຍ. ດ້ວຍຜົນງານ ແລະ ຄຸນງາມຄວາມດີຂອງພະອາຈານໃຫຍ່ ທີ່ມີຕໍ່ປະເທດຊາດ ແລະ ພຸດທະສາສະໜາ, ພັກລັດ ແລະ ອົງການຈັດຕັ້ງຕ່າງໆ ທັງພາຍໃນ ແລະ ຕ່າງປະເທດ ຈຶ່ງໄດ້ຍົກຍ້ອງສັນລະເສີນຕໍ່ເພິ່ນໃນປະເພດຕ່າງໆ. ມາເຖິງວັນທີ 18 ມີນາ 2025 ພະອາຈານໃຫຍ່ເລີ່ມມີອາການອາພາດອິດເມື່ອຍ. ຄະນະປະຈຳສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຄະນະປະຈຳສູນກາງແນວລາວສ້າງຊາດ, ກະຊວງພາຍໃນ, ອົງການທີ່ກ່ຽວຂ້ອງ, ຍາດພີ່ນ້ອງ, ສິດສານຸສິດ, ແພດໝໍ ໄດ້ສຸມໃສ່ຈົນສຸດຂີດ, ເອົາເພິ່ນໄປປິ່ນປົວຢູ່ໂຮງໝໍທັງພາຍໃນ ແລະ ຕ່າງປະເທດ. ແຕ່ຍ້ອນອາຍຸສັງຂານ ແລະ ໂລກຊະລາ, ພວກເຮົາຈຶ່ງບໍ່ສາມາດກອບກູ້ເອົາຊີວິດຂອງເພິ່ນໄວ້ໄດ້. ມາຮອດວັນທີ 17 ເມສາ 2025 ເວລາ 00:22 ໂມງ, ພະອາຈານໃຫຍ່ຈຶ່ງໄດ້ລະສະລີລະສັງຂານຈາກພວກເຮົາໄປ ດ້ວຍອາການສະຫງົບ ຢູ່ທີ່ວັດສົມສະຫງັດ ບ້ານຝາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ລວມອາຍຸໄດ້ 92 ປີ ແລະ 72 ພັນສາ. ການລະສັງຂານຂອງພະອາຈານໃຫຍ່ ແມ່ນການສູນເສຍພະມະຫາເຖລະເຈົ້າ ຜູ້ຊົງຄຸນນະທຳອັນປະເສີດຂອງປະເທດຊາດ ພຸດທະສາສະໜາ ເປັນການສູນເສຍອັນຍິ່ງໃຫຍ່ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ພີ່ນ້ອງສິດສານຸສິດ, ພະສົງສາມະເນນ ແລະ ພຸດທະສາສະນິກະຊົນລາວບັນດາເຜົ່າ ອັນຫາອັນທີ່ປຽບບໍ່ໄດ້ ຈຶ່ງໄດ້ນຳເອົາຄວາມໂສກເສົ້າສະຫຼົດໃຈ ແລະ ອາໄລອັນສຸດຊຶ້ງໃຫ້ແກ່ອົງການພຸດທະສາສະໜາສຳພັນລາວ, ການຈັດຕັ້ງພັກລັດແນວລາວສ້າງຊາດ, ຄະນະສົງ ແລະ ພຸດທະສາສະນິກະຊົນທັງພາຍໃນ ແລະ ຕ່າງປະເທດ, ພະອາຈານໃຫຍ່ທີ່ເຄົາລົບຮັກ ແລະ ບູຊາຂອງພວກເຮົາ, ຂອງພວກຂ້ານ້ອຍທັງຫຼາຍ. ເຖິງແມ່ນວ່າພະອາຈານໃຫຍ່ໄດ້ລະສະລີລະສັງຂານຈາກພວກເຮົາໄປແລ້ວ ຢ່າງບໍ່ມີວັນຫວນຄືນກັບມາກໍຕາມ, ແຕ່ຜົນງານ, ຄຸນງາມຄວາມດີ, ຄຳຕັກເຕືອນ, ຄຳສັ່ງສອນ, ຈະລິຍະວັດ ແລະ ແບບຢ່າງໃນການປະພຶດປະຕິບັດຂອງພະອາຈານໃຫຍ່ ຈະຍັງຝັງເລິກຢູ່ໃນຫົວໃຈຫຼາຍດວງຂອງພະສົງສາມະເນນ, ພຸດທະສາສະນິກະຊົນລາວບັນດາເຜົ່າສະເໝີ. ພວກຂ້ານ້ອຍທັງຫຼາຍ ຂໍປະຕິຍານຕໍ່ດວງວິນຍານອັນບໍລິສຸດຂອງພະອາຈານໃຫຍ່ວ່າ ຈະຈົດຈຳຄຳສັ່ງສອນ, ຈະສືບຕໍ່ເຈດຕະນາລົມອຸດົມການຂອງພະອາຈານໃຫຍ່, ຈະເຕົ້າໂຮມຄວາມສາມັກຄີພະສົງສາມະເນນ, ພຸດທະສາສະນິກະຊົນລາວບັນດາເຜົ່າ ສືບຕໍ່ເທສະໜາສັ່ງສອນອອກຕົນຍາດໂຍມ ແລະ ປົກປັກຮັກສາພຸດທະສາສະໜາໄວ້ໃຫ້ໝັ້ນຄົງຂະໜົງແກ່ນຄູ່ກັບຊາດລາວຕະຫຼອດໄປ. ຂໍໃຫ້ດວງວິນຍານຂອງພະອາຈານໃຫຍ່ມະຫາບຸນມາ ສິມມາພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຈົ່ງໄປສູ່ບໍລົມມະສຸກສະຖານ ຄືພະນິບພານອັນເປັນທີ່ແລ້ວນັ້ນແດ່ກໍຂ້າເທີ້ນ. ຕໍ່ໄປ ຂ້ານ້ອຍ ຕໍ່ໄປຂໍນິມົນພະເຖລານຸເຖລະ ແລະ ຂໍຈະເລີນພອນບັນດາທ່ານຜູ້ນຳພາກລັດ, ສາສະນິກະຊົນ ນັ່ງສະຫງົບ ເພື່ອນ້ອມຈິດຖະຫວາຍເປັນອາຈາລິຍະບູຊາ 9 ວິນາທີ. ຂໍຈະເລີນພອນ. ປະມານນີ້ແຫຼະພີ່ນ້ອງເນາະ ກ່າວເລື່ອງຂອງປະຫວັດຂອງພະອາຈານບຸນມາ ສິມພົມມາ ທີ່ເພິ່ນໄດ້ ສາທຸ ດຳເນີນ ຂໍອະນຸໂມທະນາ ກ່ຽວກັບເລື່ອງຂອງການເຄື່ອນໄຫວໃນ ເພື່ອການສະແດງຄວາມສັນລະເສີນ ແລະ ຈາລຶກບຸນຄຸນ ຄຸນງາມຄວາມດີຂອງພະອາຈານໃຫຍ່ ທີ່ມີຕໍ່ປະເທດຊາດ ແລະ ພຸດທະສາສະໜາ ຕະຫຼອດຫຼາຍທົດສະວັດທີ່ຜ່ານມາ. ຕໍ່ໄປຂໍຖືເປັນກຽດຈະເລີນພອນ ພະນະທ່ານປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຫົວໜ້າຄະນະຮັບຜິດຊອບງານພິທີຊາປະນະກິດ ຂຶ້ນກ່າວສະດຸດີ. ຂໍເປັນກຽດຈະເລີນພອນ ເຊີນ. ເຂົາອັນສະມາທິຊື່ ໂຕນີ້ພີ້ ທາງລັດຖະບານ. ຂໍນ້ອມນະມັດສະການພະເຖລານຸເຖລະ ຮຽນບັນດາທ່ານຜູ້ນຳພັກລັດທີ່ເຄົາລົບນັບຖືເປັນຢ່າງສູງ, ບັນດາທ່ານຄອບຄົວການນຳ, ຜູ້ສຸຄຸນວຸດທິ, ຍາດພີ່ນ້ອງ, ລູກສິດຂອງພະອາຈານໃຫຍ່, ບັນດາສາສະນິກະຊົນລາວ, ເພື່ອນມິດທັງພາຍໃນ ແລະ ຕ່າງປະເທດທີ່ຮັກແພງທັງຫຼາຍ. ໃນທ່າມກາງຄວາມໂສກເສົ້າເສຍດາຍ, ຄວາມອາໄລອາວອນຢ່າງສຸດຊຶ້ງຂອງອົງການຈັດຕັ້ງພັກລັດ ແນວລາວສ້າງຊາດ, ອົງການພຸດທະສາສະໜາສຳພັນແຫ່ງປະເທດລາວ, ພະສົງ, ສາມະເນນ, ຍາດພີ່ນ້ອງ, ສິດສານຸສິດ ແລະ ສາສະນິກະຊົນລາວບັນດາເຜົ່າ ຕໍ່ການຈາກໄປຢ່າງບໍ່ມີວັນກັບຄືນຂອງພະອາຈານໃຫຍ່ ມະຫາບຸນມາ ສີມະພົມ ປະທານ ອົງການ ປະມານນີ້ແຫຼະພີ່ນ້ອງ. ຍັງເຫຼືອຍາວຢຽດຢູ່ເນາະ ທີ່ເພິ່ນຈະປະກອບພິທີ. ກະຊິມີການວາງເພີງເຢັນເນາະ ແລ້ວກະກ່າວຄຳນັ້ນຄຳນີ້ຕາມເລື່ອງໃນໃຈຄວາມວາລະຕ່າງໆ ອາເຈນດາຕ່າງໆຫັ້ນແຫຼະເນາະ. ນີ້ ຄົນເຂົ້າຮ່ວມກໍຫຼາຍພໍສົມຄວນ. ແລ້ວພົບກັນໃໝ່ໃນຄລິບໜ້າເດີພີ່ນ້ອງ. ສຳລັບຄລິບນີ້ ບ່າວຄຳຂໍປິດຄລິບພຽງເທົ່ານີ້ ເນື່ອງຈາກວ່າຍັງເຫຼືອເວລາດົນເນາະ, ຕອນແລງເພິ່ນຈຶ່ງຊິໄດ້ວາງເພີງຮ້ອນເນາະ. ຂອບໃຈທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງເດີເນາະ. ຝາກກົດໄລ ກົດຕິດຕາມ ກົດ Subscribe ເປັນກຳລັງໃຈທາງບ່າວຄຳໄດ້ສ້າງສັນຄລິບໃໝ່ໆນະພີ່ນ້ອງ. ຂໍຂອບໃຈທີ່ຕິດຕາມຮັບຊົມເນາະ. ບາຍບາຍ ຂໍຂອບໃຈ. ຕອນນີ້ກໍເວລາ 10 ໂມງຫຍັງນະພີ່ນ້ອງ ກາງຄືນ. ບ່າວຄຳຄາວຽກຢູ່ເນາະ ບໍ່ໄດ້ມາຮ່ວມງານນຳເພິ່ນ. ກໍມີການຊາປະນະກິດສົບພະອາຈານບຸນມາ ສິມພົມມາ ໄປຮຽບຮ້ອຍແລ້ວນະພີ່ນ້ອງ ປະມານ 7 ໂມງເຄິ່ງເນາະ 7 ໂມງເຄິ່ງ. ປັດຈຸບັນນີ້ຄວັນກໍກຳລັງຟຸ້ງຢູ່. ຖືວ່າເປວໄຟນີ້ກະ ຫຼັງຈາກທີ່ວາງເພີງຮ້ອນແລ້ວເນາະ ຝົນກໍຕົກລົງມາ. ນີ້ ເດີ່ນພະທາດຫຼວງບ້ານເຮົາ. ດຽວບ່າວຄຳຂໍໂຕກັບບ້ານກ່ອນພີ່ນ້ອງເອີຍ. ພາມາເບິ່ງເນາະ ເວລາ 10 ໂມງກາງຄືນນີ້ ເພິ່ນກໍກຳລັງເກັບເຕັນເກັບຫຍັງເບິດແລ້ວເນາະ ຢູ່ທີ່ເດີ່ນພະທາດຫຼວງວຽງຈັນ. ເອົາ ນ້ອມນະມັດສະການສົ່ງພະອາຈານສູ່ສະຫວັນນິບພານເນາະ. ຂໍຂອບໃຈພີ່ນ້ອງທີ່ຕິດຕາມຮັບຊົມເດີ. ບາຍບາຍ ໂຊກດີ.